ແມ່ນຫຍັງເດ້ ນອນບີບນອນນວດກັນຢູ່ບ້ານເນາະ. ລູກກໍຟັງເບິ່ງ ມື້ອື່ນມື້ຮືແຫຼະ ໝົດເດືອນນີ້ເຂົາຊິລົງມາແຫຼະ ໂທບອກໄວໆຢູ່. ໂອ້ ເຂົາຊິມາບໍ່? ແມ່ນ. ມາແຕ່ຜູ້ດຽວ ລາງເທື່ອກໍຜູ້ກົກກໍເລີຍມາ. ຜູ້ກົກ. ໂດຍ ມາເບິ່ງເດີ ສະໂມະເປັນແຮງແລ້ວ ຖ່າຍທັງນັ່ງທັງນອນແລ້ວ. ເປັນທີບແລ້ວ ຊ່ຳເດັກນ້ອຍ ກິນເຂົ້າກໍເຮັດອັນນີ້ ອັນນີ້ ອັນນີ້. ບໍ່ ຂ້ອຍປ້ອນໃຫ້ຊະ. ເອົາ ພີ່ນ້ອງເນາະ ເປີດຄລິບຂຶ້ນມາຕອນຊ່ວງສວຍໆເນາະທ່ານຜູ້ຊົມເນາະ ກະຢູ່ທາງບ້ານເຮືອນລຸງນ້ອຍຄືເກົ່າເດີພີ່ນ້ອງເອີຍ. ຈັ່ງໃດກໍກາບສະບາຍດີ ແລະ ສະຫວັດດີພີ່ນ້ອງເນາະ ເຂົ້າມາຕອນສວຍໆເນາະທ່ານຜູ້ຊົມ ເຂົ້າມາອັບເດດທາງບ້ານທາງເຮືອນລຸງນ້ອຍເພິ່ນແຫຼະພີ່ນ້ອງເອີຍ. ບາງທີກໍບໍ່ໄດ້ເຂົ້າມາກໍຖືວ່າດົນນານພໍສົມຄວນເນາະ ຕັ້ງແຕ່ຕະກີ້ພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກໍເລີຍຖືໂອກາດແວະວຽນເຂົ້າມາຫາເພິ່ນກ່ອນ ວ່າເປັນຈັ່ງໃດເນາະ. ບໍ່ໄດ້ໄປທາງໃດບໍ່ມື້ນີ້ ຫຼືວ່າແນວໃດ? ກັບມາອັບເດດອາການປ້າມຸເພິ່ນແຫຼະ ວ່າເປັນຈັ່ງໃດແດ່ ອາການດີຂຶ້ນແລ້ວບໍ່ ຫຼືວ່າແນວໃດເນາະ. ໂດຍ ປະ ດຽວເຮົາຊິເຂົ້າໄປຫາເພິ່ນພຸ້ນແຫຼະພີ່ນ້ອງເນາະ. ສອງເຖົ້າເພິ່ນ ບໍ່ຮູ້ວ່າເພິ່ນເຮັດອີ່ຫຍັງຢູ່. ແມ່ນຫຍັງເດ້ ນອນບີບນອນນວດກັນຢູ່ບ້ານເນາະ. ມັນຮ້ອນ ຮ້ອນ. ຮ້ອນ ເປີດພັດລົມກໍແຮງໂພດ. ເອົ້າ ຊ່າງພາລາວມານອນຕາກແດດ. ມັນອາຍຮ້ອນ. ບໍ່ ບໍ່ແດດປານໃດຕອນເຊົ້າ. ສະບາຍດີເດີ. ສະບາຍດີ. ໄມ ມັນກໍຕົກວ່ະ ມັນກໍສັ່ນຕົກໄດ້ສະເບິດເລີຍ. ຄືບໍ່ເປີດພັດລົມໃຫ້ລາວຊະ? ບໍ່ ມັນແຮງ. ເລັກໜຶ່ງໄດ໋. ເພິ່ນວ່າມັນເປົ່າ ບໍ່ມັກບໍ່? ບິນຫົວ ບິນຫົວລະວ່າ. ມັນຂຶ້ນຫົວ. ໂດຍ. ເຈົ້າຄືຜ່ານແນວມັດໃນສາຍສົນມັນນະ? ບໍ່ ຈະເບິ່ງອັນນັ້ນເບິ່ງ ມັນປິວຂຶ້ນ. ເພາະວ່າມັນອັນນັ້ນເດ້. ບໍ່ຮ້ອນຊ້ຳບໍ່ ນອນອັນນີ້ປ້າມຸ? ຄືບໍ່ຍ້າຍມານອນຂ້າງນີ້ ມັນຮົ່ມ. ອ້າຍດິນຢູ່ຫັ້ນ ໄປເບິ່ງນັ້ນບໍ່ຊັ້ນ? ມັນຮົ່ມ ອັນນີ້ລະນອນຕາກແດດ ແຕ່ວ່ານັ້ນດອກ. ບໍ່ ແດດ ຫຼືວ່ານອນອາບແດດບໍ່? ແຕ່ມັນກໍວິດຈັກໜ້ອຍ ກໍເບິ່ງ. ເອົາຕັ່ງໃຫ້ເຈົ້ານັ່ງກ່ອນ. ເປີດພັດລົມ ເພິ່ນວ່າຮ້ອນ ອັນວ່າແຮງໂພດ ບີບເອົາ. ບໍ່ໄດ້ກິນເຂົ້າກິນນ້ຳແລ້ວ ກ່ຽວຍ່ຽວເຮຍຂີ້ເຮຍຄູ່ມື້ເດ້. ເອົ້າ ຕົບຄູ່ມື້ຫັ້ນເດ້ ນອນສາດເດ້. ນອນສາດບໍ່ບາດນີ້? ນອນສາດບາດນີ້ ເມື່ອຍອັນນີ້ແຫຼະ ຫັ້ນ ອັນນີ້ບໍ່ຍ່ຽວຫຼາຍມື້ນີ້ ໜ້ອຍໜຶ່ງ. ສະແດງວ່າອາການໜັກກວ່າເກົ່າບໍ່? ລ້າງບໍ່ ລ້າງບໍ່ໄດ້. ລະບໍ່ຮູ້ເມື່ອບໍ່? ຖົມລາຍນີ້ກະບໍ່ບິດ ຍ້ອຍນີ້ຂ້ອຍກໍເຊັດ ໃສ່ໃນແພຕົວໜຶ່ງພຸ້ນ ໄປຖິ້ມຢູ່ພຸ້ນແຫຼະ. ຖົມລາຍກະບໍ່ບິດ. ກິນເຂົ້າກິນນ້ຳຢູ່ບໍ່ແລະ? ກິນໜ້ອຍໜຶ່ງ ກິນເຂົ້າເຈົ້າ ຜູ້ເຈົ້າໃຫ້ ກັບປາລູກມາສົ່ງໃຫ້ວານນີ້. ປານິນກັບໝາກເງາະ. ແກະເພິ່ນກິນໜ້ອຍໜຶ່ງ ລູກວ່າບໍ່ໃຫ້ກິນຫຼາຍ. ເບິ່ງແລ້ວກໍຈ່ອຍຜອມລົງກວ່າເກົ່າບາດນີ້ເນາະ. ໃຊ່ລະ ໝາກເງາະ ໂອ້ ຢູ່ກະໂຕກພຸ້ນລະ ໝາກເງາະກະ ແຕ່ວ່າບໍ່ມີບາດມີແຜ ແຕ່ວ່າແຫ້ງລົງ. ບໍ່ ແຫ້ງລົງ ມີແຕ່ເມື່ອຍຫັ້ນແຫຼະ. ລົງໜ້າລົງຫຼັງ ລູກກໍບໍ່ຈື່ເຮົາລູກແຫຼະ. ໃຜອັນນີ້ ແຕ່ບິດໄປຮູ້ ເບິ່ງຄັກໆ ເບິ່ງໃກ້ໆ ມອມວ່າ ບໍ່ຈື່ແລ້ວ. ໂດຍ. ຫາຖາມຫຳວ່າຢູ່ໃສ ຢູ່ນຳປ້ານ້ອຍ ຖາມລູກຊາຍວານນີ້ກະ ບໍ່ຈື່ແລ້ວເດ້ ບ່າວເທ. ແລ້ວຈື່ເຈົ້າໄດ້ຢູ່ບໍ່ຊະ? ຈື່ກະມົວໆຫັ້ນແຫຼະ. ມົວໆ. ລາວຢ້ານຢູ່ຜູ້ດຽວນະ. ຢ້ານ? ໂດຍ. ຢ້ານຫຍັງ? ນະ ລາວເຫັນໃນຕານີ້ນະ. ເຫັນໃນຕາລາວນະ. ຢ້ານ ເຫັນ ແນວນັ້ນແຫຼະຄົນປ່ວຍ ຄັນຄົນປ່ວຍນີ້ເຂົາຊິເຫັນໃນຕາໃນຫຍັງເຂົາໄດ໋. ນ້ຳໂຕນີ້ຫັ້ນ ໄດ້ຫຍັງໃສ່ໃຫ້ລາວກິນມື້ນີ້ນະ? ອັນນັ້ນປີ້ງປານິນ. ປີ້ງປານິນ. ໂດຍ. ກໍກິນປົກກະຕິຢູ່ຕິ? ກິນກໍຄຸມໃຫ້ກິນນັ້ນແຫຼະ. ບໍ່ຢາກເນາະ. ລາງເທື່ອບາງມື້ກໍ ສອງວານນີ້ ກິນໜ້ອຍໜຶ່ງ ມື້ໜຶ່ງສອງມື້ຫັ້ນບໍ່ໄດ້ກິນ. ໂດຍ. ໄປໃສກໍບໍ່ໄດ້ນີ້ ປະເພິ່ນ ຢ້ານເພິ່ນລົ້ມ. ລະຢ້ານຕິ ຄັນໄປໄດ້ຕິ? ບໍ່ແມ່ນ ໄປຂີ້ໄປຍ່ຽວກໍບໍ່ໄດ້ແຮງຫັ້ນນະ. ໂອ້ ຢ້ານລາວລົ້ມ ຢ້ານລາວອັນນັ້ນ. ບໍ່ໄດ້ແຮງ ລ້າງກົ້ນກໍຂ້ອຍລ້າງໃຫ້ ລາວລ້າງເອງບໍ່ໄດ້ແລ້ວ. ໜັກແລ້ວບ່າວເທເອີຍ ລູກກໍຟັງເບິ່ງ ມື້ອື່ນມື້ຮືແຫຼະ ໝົດເດືອນນີ້ເຂົາຊິລົງມາແຫຼະ ໂທບອກໄວໆຢູ່. ໂອ້ ເຂົາຊິມາບໍ່? ແມ່ນ. ມາແຕ່ຜູ້ດຽວ ລາງເທື່ອກໍຜູ້ກົກກໍເລີຍມາ. ຜູ້ກົກ. ໂດຍ ຜູ້ນັ້ນນະ. ມື້ນີ້ກໍວັນທີເທົ່າໃດ? 25 ບໍ່? ແມ່ນ. 25 ມື້ນີ້ເນາະ. ລົງມາເບິ່ງລາວນີ້ບໍ່? ແມ່ນ ມາເບິ່ງນຳກັນ. ນ້ອງເພິ່ນກໍໂທບອກໝົດແລ້ວ. ເພິ່ນວ່າແນວໃດຊະພີ່ນ້ອງ? ວ່າອັນວັນເສົາ ນ້ອງເພິ່ນຊິມານະ. ຝົນບໍ່ຕົກຢູ່ບ້ານກໍມາເທ. ວັນເສົາ ມື້ນີ້ວັນຫຍັງວະ? ມື້ນີ້ວັນພະຫັດ. ພະຫັດ ມື້ອື່ນມື້ຮືເນາະ. ໂດຍ ເພິ່ນໂທມາເບິ່ງເດີ. ສະໂມະເປັນແຮງແລ້ວ ຖ່າຍທັງນັ່ງທັງນອນແລ້ວ. ຂ້ອຍບາງໜຶ່ງກໍຕົບຜ້າຫົ່ມສອງຜືນປຽກເບິດ ແພັບກໍຈະໝົດແລ້ວ ບໍ່ມີເງິນເຮົາຊື້ແພັບ ບໍ່ໄດ້ຫາເງິນ 4-5 ມື້ແລ້ວບາງທີ. ໄປຊື້ແລ່ນແຕ່ອັນກິນໃຫ້ເພິ່ນຄະລຳຫັ້ນນະ. ຊີ້ນກໍຂອງໝົດວັນຊືນນີ້. ໂດຍ ຊື້ແຕ່ພຸ້ນແຫຼະ ໂລໜຶ່ງ ເພິ່ນບໍ່ກິນປານໃດຫັ້ນນະ ແລ້ວກໍຖືໄປດຳນາກິນ. ເຈົ້າໄປດຳນາຈັກມື້ຊະ? ນີ້ ບອດມື້ໜຶ່ງ ບອດສອງມື້ຫັ້ນແຫຼະ. ມາປະລະຢູ່ຜູ້ດຽວຕິ ແຍກນ້ຳກິນແດ່. ຄ່ານ້ຳກໍຕິດກິນ ຍັງບໍ່ທັນໃຫ້ຢູ່. ພີ່ນ້ອງເພິ່ນວ່າເພິ່ນຊິມາຢູ່ວັນເສົານີ້ເນາະ. ແມ່ນ ມາແລ້ວ ຂີ່ລົດສ່ວນຕົວເຂົາເອງ. ລົດນ້ອງຊາຍເພິ່ນນີ້ແຫຼະ ລົດໂດຍສານ ເພິ່ນກໍຍັງບໍ່ໄດ້ດຳນາ. ເບິ່ງແຍງກັນຫັ້ນແຫຼະເນາະ. ກັບລູກເພິ່ນມາໃສ່ສະໂລມໃຫ້ຖົງໜຶ່ງ ຜູ້ຊາຍຜູ້ເປັນນາຍໝໍຂາຍຢານະ ກະສັກຢາໃຫ້ເຂັມໜຶ່ງ. ກະເອົາເງິນເຂົາຫັ້ນແຫຼະຈ່າຍ. ຄະແນນແມ່ດີ ລູກກະເບິ່ງສຸດຂີດຢູ່ ເຂົາກະໝົດຄວາມສາມາດແຫຼະ. ປາໂມະ ປາໂມະ ຈື່ບໍ່ໃຜນີ້? ໄດ້ຍິນບໍ່? ຈື່ເຈົ້າ. ຮະ? ຈື່. ຊື່ຫຍັງເອົາ? ຊື່ເທ. ເດ້ ຍັງຈື່ເຮົາໄດ້ຢູ່. ອັນນັ້ນເດ້ ຊະ ໄປຊະ ນັ່ງນຳເຈົ້າ. ຜົວ. ຜົວ. ລ້າງກົ້ນລ້າງອອຍເປັນຕາຖີບແລ້ວ ຊ່ຳເດັກນ້ອຍ ກິນເຂົ້າກໍເຮັດອັນນີ້ ອັນນີ້ ອັນນີ້. ບໍ່ ຂ້ອຍປ້ອນໃຫ້ຊະ. ເຈົ້າບໍ່ໄດ້ເມື່ອຍບໍ່? ບໍ່. ຂ້ອຍຜູ້ເບິ່ງນີ້ແຫຼະເມື່ອຍ ຫຼົບໄປຫຼົບມາ ມາເບິ່ງຊ່ອຍກັນແລ້ວ ບອກລູກວ່າມາເດີ ພໍ່ນີ້ເມື່ອຍແລ້ວໄດ໋ ນາງເອີຍ ໝອມເອີຍ ຫຳເອີຍ ມາໄດ໋. ຜູ້ນັ້ນກໍພາເມືອຂາຍເຄື່ອງຂາຍຂອງແດ່. ເຂົາກໍມາຈອບເມືອນຳລະ ນຳລະ. ບໍ່ໄດ້ເມື່ອຍເນາະ. ເອົາ ນ້ອງນ້ອຍເມື່ອຍ. ໃຊ້ຕົວໜຶ່ງເດ້ ເອົາຂຶ້ນ. ເຈົ້າກິນເຂົ້າແຊບຢູ່ບໍ່? ບໍ່ແຊບ ບໍ່ຢາກ. ອ້າວ ນີ້ເດ້ ມາໜ້ອຍ ຖ່າຍເອົາ ສາມໂຕນີ້ ນາວາລາໄດ໋ ຊື່ເພິ່ນໄດ໋. ຮະ? ນາວາລາ. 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 ຕົວໃດນາວາລານະ? ແມ່ນໝົດໂຕເລີຍ ມັນມາຢູ່ນຳກັນ. ເອົ້າ ຫ້ອງກໍມັນກໍຈະໄດ້ຢູ່ນຳກັນ ຫ້ອງແນວໜຶ່ງກໍໄປແນວໜຶ່ງ. ກໍດຽວຄົນລະຊື່ແມ່ນບໍ່? ນາວາລາແລ້ວ ນ້ອຍດີໝາເນາະ. ນ້ອຍກໍມັນເຫົ່າດີເດ້ວ່າຊິເອີຍ. ບໍ່ ຂ້ອຍເຫັນພໍ່ກັບແມ່ມັນເຫົ່າ. ນາວາລາ ແປ້ງນົວສາມຫໍ່ກັບເອົາເສື້ອໃຫ້ໂຕໜຶ່ງ. ນີ້ນະ. ໂດຍ. ລາຍເສືອ ກ້ານດຳ ຕົວຜູ້ຕົວໜຶ່ງບໍ່? ແມ່ນ. ຕົວໃດຕົວຜູ້ ຕົວກ້ານນີ້ບໍ່? ນີ້ຕົວຜູ້ຕົວດຳນີ້. ຄືເຂົາ ແມ່ມັນບໍ່ມີນົມໃຫ້ກິນແລ້ວເອົາມາຊະ. ຂ້ອຍເອົາມາກໍຊ່ຳນີ້ແຫຼະ ປ້າຈະເອົາມາກໍມັນຍັງໃຫຍ່ ລ້ຽງນົມໃຫຍ່ເດ້. ໂດຍ. ເຈົ້ານົມຫຍັງໃຫ້ກິນ? ຊອຍ. ໂດຍ. ຖ້າມັນຍັງເຈັບທ້ອງໄດ້ກິນນົມ ມັນບໍ່ແມ່ນນົມສຳລັບໝາ. ຊື້ນົມອັນນີ້ໃຫ້ມັນ ນົມກາແມວເດ້ ນີ້ນົມອັນນີ້. ກາມີນະ? ບໍ່ ນີ້ເປັນຮູບ ໃຊ່ແຫຼະ ນີ້ ລອງເບິ່ງ ເຫັນຮູບແມວແລ້ວ ຢ້ານວ່າມັນຊິກິນ. ດີມອລນີ້. ໃຫ້ກິນ ລອງເບິ່ງເນາະ. ລົດຊັອກໂກແລັດ. ໃຫ້ມັນກິນ ແມ່ມັນບໍ່ມີນົມແລ້ວ ແມ່ມັນກໍຈ່ອຍ ແມ່ມັນແຫຼະ ມັນກໍໜຶ່ງ. ລ້ຽງບໍ່ໄດ້ ມັນເຫົ່າຕິ? ມັນເຫົ່າ ໝອກມັນຈະໄດ້ມາ. ເພິ່ນຊິມາຢູ່ພີ້ບໍ່ ຈັ່ງວ່າຢາກໄດ້ມາ? ແນ່ ເວົ້າບໍ່ໄດ້ແລ້ວ ກໍມາຢູ່ພີ້ແລ້ວວ່າ ເຮືອນຢູ່ພີ້. ກໍມາຢູ່ພີ້ແລ້ວ ແຕ່ໄປຮັບຈ້າງອັນນັ້ນກໍມາຢູ່ພີ້ແລ້ວ ບໍ່ແມ່ນຢູ່ພຸ້ນ ໄປຫາເງິນຊື່ໆ. ຢູ່ນຳເອື້ອຍ. ບໍ່ແລ້ວ ຄອບຄົວເຂົາອັນນັ້ນກໍ ມັນກໍຢູ່ນຳເຖົ້າແກ່ໂຮງງານພຸ້ນ. ບໍ່ໄດ້ເຂົ້າມາແຕ່ດົນ ວ່າເຂົ້າໄປເບິ່ງລາວກ່ອນວ່າຊັ້ນ ພໍດີມີແມ່ FC ເພິ່ນວ່າເຂົ້າໄປຈອບເບິ່ງນ້ອຍແດ່ ເພິ່ນວ່າເປັນຈັ່ງໃດ ເພິ່ນວ່າ. ໂທໜັກແລ້ວ ກິນເຂົ້າກິນນ້ຳປ້ອນແລ້ວ. ເຂົ້ານ້ຳຊ້ຳປາກໍຍັງຢູ່ລະຫວາ? ຍັງ ຍັງໝົດແລ້ວຫັ້ນເດ້ ຍັງກາຍເຄິ່ງຖັງແລ້ວ. ເຂົ້າເຈົ້າຍັງຢູ່ ຍັງເຕັມຖັງໜຶ່ງ. ຫຸງໃຫ້ເພິ່ນໄດ້ກິນ. ໂດຍ ບາງເທື່ອກໍສອງມື້ຈັ່ງຫຸງເທື່ອໜຶ່ງກໍໄດ້. ແລ້ວມັນບູດເດ້ ມັນບໍ່ມີຕູ້ເຢັນໃສ່ເດ້. ບູດແລ້ວກໍເກືອມາ. ບໍ່ຫຸງຫຼາຍ ຫຸງສ່ຳລາວກິນເບິດຫັ້ນແຫຼະ. ກະລາວກິນເບິດແລ້ວກະ ເພາະວ່າຫຸງໝໍ້ໄຟຟ້າຢູ່ ຫຸງເທື່ອລະເລັກນ້ອຍກໍໄດ້. ເບິ່ງຊິເກືອນ ເຮົາກໍເມື່ອຍເດ້ ວ່າຊິຈັກຊິເຮັດໄດ້ໃດ ເບິ່ງໄປນີ້ນະ. ບໍ່ໄດ້ໄປຫາເງິນຫາຄຳໄດ້ແລ້ວ ຝົນກໍບໍ່ຕົກນີ້. ແຕ່ກ່ອນວ່າໄປດຳນາຕິ ຝົນບໍ່ຕົກ ນາກໍຄືເກົ່າ. ຝົນບໍ່ຕົກ ແຫ້ງແລ້ງ. ອັນນັ້ນນະ. ຮະ? ແມ່ນ ຄັນມັນຕົກນີ້ ຫ້ວຍ ໄປໃສບໍ່ໄດ້ເດ້ນີ້ເນາະ. ບັດມັນເຮັດນີ້ເຈົ້າ ເຂົ້າຄົນຕາຍເບິດແຫຼະ. ພົມນ້ຳ ລູບນ້ຳຕິ. ແມ່ນ ລູບນ້ຳເພິ່ນຮອດນີ້ມັນແຮງໂພດ. ຈົ່ມຈະເມືອບ້ານວ່າ ຈະເມືອແຫຼະ ມາຢູ່ພີ້ເຫິງແຫຼະ. ບໍ່ ມັນເຫິງແລ້ວເດ້ ຢາກເມືອແລ້ວ ມື້ອື່ນນີ້ເມືອແລ້ວວ່າ. ລູກວ່າເມືອເຮັດຫຍັງ ຢູ່ນີ້ແຫຼະ ເຮືອນຢູ່ພີ້ ເມືອໄດ້ ໄຟຟ້ານ້ຳກໍບໍ່ມີເນາະ ຫຍັງກໍບໍ່ມີ ຈະເມືອຢູ່ໄດ້ໃດ. ຢູ່ບ້ານນອກ ລູກວ່າ. ບໍ່ແຫຼະ ຢາກເມືອເດ້ ເດັກນ້ອຍໄຫ້ກໍມີ ເພິ່ນວ່າ. ບໍ່ ແມ່ນບໍ່ ປ້າໂມະ? ຊິເມືອບ້ານບໍ່? ເມືອຫຍັງ ຊະວ່າບໍ່ມີເຮືອນຢູ່ພຸ້ນ? ບໍ່ມີ. ຮະ? ບໍ່ມີ. ເຈົ້າຊິເມືອຢູ່ນຳໃຜຊະ? ເມືອຢູ່ເຮືອນເອງ. ຢູ່ເຮືອນເອງ? ເຮືອນເຈົ້າເອງນະ? ມີບໍ່ຊະເຮືອນເຈົ້າຢູ່ພຸ້ນ? ລົງໜ້າລົງຫຼັງແລ້ວ ເສື້ອແພກໍບໍ່ຈື່ແລ້ວ. ໃຜຢູ່ເຮືອນເຈົ້າຕອນນີ້? ບໍ່ມີໃຜຢູ່. ຢູ່ເຮືອນບ້ານພຸ້ນໃດ? ບໍ່ມີບໍ່ຊະລຸງນ້ອຍ? ກໍປ້າຫັ້ນແຫຼະ ປ້າຜູ້ມານີ້ແຫຼະ ກັບຫຼານນັ້ນແຫຼະ. ຜູ້ຊິມາມື້ອື່ນມື້ຮືນີ້ມາເດີ. ປ້າອັນຜູ້ອັນທີ່ຈ່ອຍມາສຸກ່ອນນີ້ບໍ່? ເອື້ອຍເພິ່ນຜູ້ນີ້ນະ. ຜົວລາວກໍຕາຍແລ້ວ. ຢູ່ນຳລູກ ນີ້ລູກເພິ່ນຊິມາມື້ອື່ນມື້ຮື ວັນເສົານີ້. ໂອ້ ເຈົ້າກໍມາຫຼິ້ນນຳ ບ່າວໂທກໍຊິມາ ມາຈອບນີ້ແຫຼະ. ຂ້ອຍແຈ້ງ ຂ້ອຍບອກເພິ່ນແລ້ວວ່າ ສາວໂມຖ່າຍໜັກ ຖ່າຍກິນທັງຂີ້ທັງນອນແລ້ວ. ນອນຊາດ ຂ້ອຍເມື່ອຍຕົບເລີຍ. ນອນຊາດເອົາ ແລ້ວກໍມື້ເຊົ້າ ມື້ຄືນປູແພຄົນໃຫ້ເພິ່ນ. ຄືບໍ່ອັນໃສ່ແພມເພີດເອົາຊະ? ແພມເພີດບໍ່ມີເງິນຊື້. ເອົາໃຫ້ລູກຫັ້ນແຫຼະຊື້. ຊື້ ກໍ ວ່າຕິຊິຊື້ບໍ່ໄດ້ແພມເພີດຊື່ ເຂົາວ່າລືມ ຢາກຊື້ວານ ນີ້. ວ່າໃຫ້ຊື້ ບໍ່ໄດ້ຊື້ ຊື້ ຄັນວ່າລາວອັນຖ່າຍໜັກຖ່າຍເບົາເຫ່ຍກະຊື້ແພມເພີດນັ້ນແຫຼະຊະ ເນາະ ຖິ້ມເນາະ. ສະບາຍ ເຈົ້າກໍສະບາຍ ໃຄກວ່າຊິເຈົ້າຊິມາຊັກຜ້າຊັກແພດອກ. ຄ່ານ້ຳກໍຂຶ້ນແລ້ວບັດນີ້ ຄ່ານ້ຳໄດ້ 40 ປາຍແລ້ວ. ຄ່າໄຟນະ? ແມ່ນ 46 ພັນແລ້ວ. ເຍອະແຕ່ໄຕ້ໄດ້ຫຼອກໄປຈ້ະ. ໄຕ້ແລ້ວ ມັນກໍເປີດພັດລົມນີ້ແຫຼະ. ຈັກດອກນີ້ໜຶ່ງ? ເສຍສາມດອກ. ສາມດອກ ພັດລົມອີກ. ພັດລົມນີ້ເປີດ 11 ໂມງລະມອດ. ຝົນໜາວລະມອດ. ບໍ່ແພງດອກຊ່ຳນັ້ນນະ 40 ພັນ ຫາມັນກໍເຕັກລະແສນປາຍ ແສນປາຍເດືອນ. ພັດລົມກໍຈະພັດທາງນີ້ ທາງພັດມາທາງຫົວລາວນີ້ ມັນຈັ່ງບໍ່ທັງ ບໍ່ ຂ້ອຍຕັ້ງທາງຂ້າງນີ້ເດ້. ມັນຈັ່ງຫາຍໃຈຈັ່ງບໍ່ຍາກ. ເພິ່ນນອນທາງພາ ຂ້ອຍນອນທາງນີ້ ເພາະວ່າຢ້ານຝົນຕົກເດ້. ປຸກ ປຸກລູກໃສ່ເບົາໄປ ລຸກໆ. ເຈົ້າໃຫ້ລາວນອນທາງພາບໍ່? ນອນທາງພາ ແລ້ວຢ້ານຝົນຕົກເດ້. ຂ້ອຍນອນທາງຂອບ. ແມ່ນລະ ຢ້ານລາວຕົກ. ບໍ່ໄດ້ໄປເຮັດວຽກກະ ເພິ່ນວ່າບໍ່ໄປກໍຢ່ານະ ຂ້ອຍຢູ່ຜູ້ດຽວນີ້ ຂ້ອຍເມື່ອຍ ຂ້ອຍຢ້ານ. ເພິ່ນວ່າ ລາງເທື່ອກໍມາຄ່ຳມາມືດແດ່ ເພິ່ນໃຫ້ 2 ແສນ ແສນແປດ ເພິ່ນໃຫ້ 2 ແສນ ດຳນາກໍມັນບໍ່ແລ້ວເດ້. ໝົດຄູ່ຄົນນັ້ນແຫຼະ. ກາງຄືນກໍລາວກໍນອນຫຼັບຢູ່ບໍ່? ມາຫຼັບບັດບໍ່ແລ້ວ. ບໍ່ໄດ້ໄລ່ບໍ່ໄດ້ຫຍັງບໍ່? ເຈັບ. ແມ່ນວ່າເວົ້າແບບລະເມີ ບໍ່ໄດ້ເວົ້າ ເລື່ອງເວົ້ານະບໍ່ໄດ້ເວົ້າ ມີແຕ່ສະໝໍຢູ່. ຕອນນັ້ນກໍອັດປະຕູໃສ່ເພິ່ນນີ້ ໄປດຳນາ ໄປດຳນາກໍເດີ ຜາດປາງມັນແຮງລຸກ ເພິ່ນກໍ ຈັກໃຜອັດປະຕູໃສ່ໃຫ້ເພິ່ນ ລົມກໍບໍ່ໄດ້ລົມ. ຕອນເຊົ້າງຽບແບບນີ້ແຫຼະ. ມາເພິ່ນວ່າອັດປະຕູໝົດແຮງ ລຸກສະເດີດ. ມີແຕ່ໃສ່ແພມເພີດນັ້ນແຫຼະ. ຢາກະບໍ່ຢາກກິນແລ້ວ ຢາກະຂາຍອອກທາງເກົ່ານີ້ຕິ. ແຕ່ວ່າບໍ່ໄດ້ຖືກຢານີ້ໄດ້ 4 ແສນປາຍແລ້ວ ປະເທດ. ລາວບໍ່ໄດ້ກິນບໍ່ດຽວນີ້ນະ? ບໍ່ ກິນຢາໄດ້ຕິ? ບໍ່ໄດ້ ຍັງຄືເກົ່າ ກິນ ກິນກໍມັນຄືເກົ່າຕິ? ອົມໄວ້ແຕ່ເກົ່າ ກືນກິນໝົດ ອົມໄວ້ ເຮົາບໍ່ເບິ່ງນຳ ແລ້ວກໍ ສົມທິບ ຢາດີທ້ອງແດ່ ຢາໂອໂຊນແດ່ ລູກຊື້ມາໃຫ້ແຕ່ຮ້ານນັ້ນ ກິນແລ້ວສອງຊອງ ໃຫ້ເພິ່ນ ເພິ່ນເມື່ອຍເດ້ ໃສ່ສະໂລມ ໃສ່ນ້ຳເກືອ ຈັກຊິເຮັດຈັ່ງໃດລະ ບໍ່ໄດ້ກິນແລ້ວຢານີ້ເນາະ ເມື່ອຍກິນແລ້ວເພິ່ນວ່າ ຢາແລ້ວລະກິນ ກິນກໍມັນແບບວ່າມັນບໍ່ໄດ້ມີບາດມີຫຍັງເດ້ ກໍເອົາໃຫ້ລາວກິນກໍໄດ້ ຢຸດ ພຸ້ນ ຢູ່ເທິງກໍຫໍ່ໜຶ່ງ ຖົງໜຶ່ງຢູ່ເທິງ ກິນປະ ກິນກໍມັນບໍ່ ມັນຄືເກົ່າ ຢາດີທ້ອງກໍຊື້ໄວໆ ມາໂຕໃດກໍບໍ່ຖືກ ໄປຊື້ໂຕນີ້ຊະ ອັນນີ້ 20 ພັນ ອາບນ້ຳອາບໃນໃຫ້ລາວຢູ່ບໍ່? ອາບ ອາບກໍເຈັບຫຸກກະ ເພິ່ນຫຸກເອງ ເພິ່ນ ບໍ່ຫຸກແລ້ວ ມີແຕ່ຫົດໄປຊື່ໆນີ້ແຫຼະ ອາບໃສ່ສະບູຫຍັງນີ້ແຫຼະ ໃສ່ແລ້ວບໍ່ໃສ່ ເໝັນຄາວເດ້ ເໝັນຄາວເໝັນຍ່ຽວນີ້ ຢານີ້ກໍໝົດສອງໂສບແລ້ວ ຢາດີທ້ອງບິດແດ່ ເອົາກ້ອນດິນບໍ່ຫຸກນະ? ເອົາສະບູແລ້ວກໍຫຸກທຳມະດານີ້ແຫຼະ ເອົາມືຫຸກໃຫ້ເພິ່ນ ຄ່ອຍອາບຫຸກໃຫ້ເພິ່ນ ຢູ່ເອົາກ້ອນຫີນມາຖູໆ ບໍ່ ບໍ່ໄດ້ຖູ ບໍ່ໄດ້ທີນະ ເອົາຫຸກມັນກໍມັນເປື່ອຍອອກ ອາບນ້ຳອາບໃນແລ້ວມັນຈັ່ງສົດຊື່ນ ບໍ່ກໍເໝັນຄາວແລ້ວ ນີ້ຍ່ຽວເຫ່ຍຄູ່ມື້ ນີ້ຜ້າຫົ່ມນະ ເຂົາກໍຕົບ ນີ້ມັນຈັ່ງໄດ້ຫອມ ໝອນກໍຕົບໃສ່ ມີແຕ່ແພມເພີດເຄື່ອງວ່າຫັ້ນແຫຼະເດີ ບອກເຂົາ ໂດຍ ເຈົ້າຈັ່ງສະບາຍ ເຈົ້າຈັ່ງບໍ່ໄດ້ອັນນັ້ນ ອຸກໃຈຢູ່ ອຸກບໍ່? ອຸກແລ້ວ ອຸກແລ້ວ ບັດເປັນຫຍັງມາຍາກ ແລ້ວກະແລ້ວລູກກະຫາເງິນຄຳ ຫາຊອກອີກຄຳໜຶ່ງ ເຂົາກໍຊ່ຳເຂົາໄດ້ ເຂົາກໍເຍີນ ບໍ່ແມ່ນເນາະ ບໍ່ເຍີນ ເຂົາກໍເບິ່ງອີ່ຫຼີ ໂດຍ ເບິ່ງພໍ່ເບິ່ງແມ່ ເບິ່ງຊ່ຳເຂົາໄດ້ຫັ້ນແຫຼະ ສົມມຸດເປັນຫຍັງຫັ້ນ ເປັນຫັ້ນເປັນນີ້ມາເດ້ ສະເວົ້າພື້ນ ເຮັດແນວໃດນີ້ນະ? ເປັນອັນນັ້ນກະ ບໍ່ໄດ້ມີສຳມະໂນຄົວບໍ່ໃນນີ້? ບໍ່ ສຳມະໂນຄົວບໍ່ມີ ຍັງບໍ່ໄດ້ເຮັດ ບໍ່ມີເງິນເຮັດ ເຂົາປຶກສາກັນແລ້ວ ເຮັດໃຫ້ແມ່ຊາ ໝູ່ເພິ່ນຍັງອັນ ຫັ້ນຍັງແຮງ ຜູ້ນີ້ວ່າອອກກັນ ຜູ້ເຖົ້າຫາມກັບເອື້ອຍ ອອກກັນ ສຳຫົວແລ້ວຊິ ມັນກໍບໍ່ໄດ້ແພງນະ ສຳມະໂນຄົວນະ ຄັນເຮັດອັນນັ້ນນະ ປະມານລ້ານ ລ້ານປາຍນີ້ແຫຼະ ບໍ່ແຫຼະ 2 ລ້ານ 5 ຜູ້ໜຶ່ງ 2 ລ້ານ 5 ບໍ່? ແມ່ນ 5 ລ້ານ ຜູ້ທີ່ເປັນ 5 ລ້ານ ເຂົາເວົ້ານັ້ນນະ ໃຫ້ເອື້ອຍເຈົ້າຮັບປະກັນວ່າຢູ່ບ່ອນນັ້ນບ່ອນນີ້ ແລ້ວກໍທາງນີ້ກໍຮັບເອົາ ແລ້ວກໍຂຶ້ນກັບບ້ານ ບັດນີ້ສົມມຸດວ່າ ບໍ່ແມ່ນວ່າເວົ້າອັນນັ້ນເນາະ ວ່າຍົກຕົວຢ່າງຊື່ ສົມມຸດວ່າລົ້ມຫາຍຕາຍຈາກນີ້ ເຮັດແນວໃດ ຕ້ອງໄດ້ເສຍຫັ້ນເສຍນີ້ບໍ່ ໃຫ້ບ້ານເພິ່ນໄວ້ເລີຍ? ກໍເສຍແຫຼະ ລູກວ່າເທົ່າໃດ ເສຍຫຼາຍປານໃດ ລູກຖາມບໍ່ປານນັ້ນ ເຖົ້າຫຳເນາະ ຫຼາຍປານໃດເພາະ ເພິ່ນວ່າເທົ່າໃດຊະ? ເສຍໃຫ້ນາຍບ້ານເພິ່ນ ຫຼາຍແລ້ວ ເຂົາວ່າເພິ່ນຕົກຫຼົ່ນຕົກຈາກ ກໍເສຍເທົ່ານັ້ນເທົ່ານີ້ແຫຼະ ງົວຄວາຍບໍ່ ຫຼືເພິ່ນແລ້ວແຕ່ເພິ່ນອັນນັ້ນເນາະ ເຂົາກໍຫຼາຍປານໃດ ຫຼາຍນະ ເຂົາກໍຖາມເທົ່ານັ້ນແຫຼະ ຫຼາຍປານໃດ ເຂົາວ່າ ຫາກເຂົາບໍ່ເວົ້າວ່າຈັ່ງຊັ້ນຈັ່ງຊີ້ ມີແຕ່ວ່າຢາກຮູ້ຈັກ ໂຍບໍ່ຮູ້ແຫຼະ ເພິ່ນວ່າ 5 ລ້ານເດີ 10 ລ້ານເດີ ກໍໄດ້ເສຍເພິ່ນເນາະ ວ່າຊີ້ເນາະ ເວົ້າພື້ນເນາະ ແລ້ວບັດນີ້ອັນເຈົ້າມາຢູ່ນີ້ ເຈົ້າກໍແຈ້ງເພິ່ນຢູ່ແລ້ວບໍ່? ແຈ້ງອັນນີ້ ໃບຍົກຍ້າຍອັນນີ້ ເພິ່ນມາຄົບໝົດແລ້ວ ແຕ່ບ້ານດົງນາຄຳຍ້າຍມາພີ້ ສະເໜີເພິ່ນເດີ ຍ້າຍມາແລ້ວເນາະ ຍ້າຍມາແລ້ວເດ້ ຊິໃຫ້ເບິ່ງເດີ ຍ້າຍມາລາຍລະອຽດແລ້ວ ໂອ້ຍ ຄັນຍ້າຍມາແລ້ວກໍຊິເປັນຫຍັງ ສົມມຸດວ່າອັນນັ້ນກໍ ບໍ່ ຢາກໃຫ້ເຈົ້າເບິ່ງທີ່ຕາຂ້າງແນ່ ຍ້າຍມາແລ້ວ ແຕ່ບ້ານດົງນາຄຳ ຄັນວ່າຍ້າຍມາແລ້ວ ເພິ່ນກໍ ຄັນວ່າສົມມຸດເປັນແບບນີ້ ເພິ່ນກໍບໍ່ໄດ້ວ່າຫຍັງ ບໍ່ໄດ້ເສຍຫຍັງດອກ ຍ້າຍແລ້ວ ຈະຍ້າຍມາແລ້ວເດ້ ເປັນລູກບ້ານເພິ່ນແລ້ວເດ້ ຍ້າຍເພິ່ນ ບໍ່ເສຍຄ່າຫັ້ນຄ່ານີ້ ເຈົ້າກໍເສຍແລ້ວຫວາ? ບໍ່ລະ ມັນເກັບຍັງບໍ່ທັນເຂົ້າຈຸເຂົ້າໜ່ວຍໄດ໋ ສະມາຄົມ ສະມາຄົມຫັ້ນໃດ໋ ບໍ່ ຍັງບໍ່ທັນເຂົ້າຫຍັງຕົງນີ້ ມີແຕ່ວ່າຄົນລົ້ມຄົນຕາຍແລ້ວໄປ ໄປໝູ່ໄປທານ ເພິ່ນ ຍັງບໍ່ໄດ້ເຂົ້າຈຸໜ່ວຍ ຍັງບໍ່ເຂົ້າ ຕົວນີ້ນີ້ເຈົ້າສັດທາເຈົ້າເອງຕົວນີ້ເນາະ ສັດທາຂ້ອຍເອງ ຂ້ອຍໄປ ຜູ້ໃດລົ້ມຈາກລົ້ມຫຍັງໄປຊ່ອຍເພິ່ນ ໂດຍ 10 20 ພັນນີ້ລະ ອີງຊ່ຳໄດ້ ລູກກໍໄດ້ ແຕ່ເລື່ອງນີ້ເຮົາກໍບໍ່ແນ່ໃຈຄືກັນ ລູກວ່າຢູ່ຫັ້ນແລ້ວ ເຂົາວ່າຢູ່ຫັ້ນແລ້ວ ເມືອໄປຊັ້ງ ບ້ານຊ່ອງລົງຫ້ວຍລົງຮ່ອງ ຢູ່ຫັ້ນແລ້ວ ເຂົາໄມ່ເວົ້າວ່າແນວນັ້ນແນວນີ້ ຢູ່ຫັ້ນແລ້ວ ບໍ່ເປັນຫຍັງດອກ ລູກຜູ້ຊາຍຖາມຜູ້ເປັນທ່ານໝໍວ່າ ຫຼາຍປານໃດອັນເສຍນະ ໂຍ ຈັກເພິ່ນວ່າເທົ່ານັ້ນເທົ່ານີ້ ກໍເສຍເພິ່ນແຫຼະ 5 ລ້ານ 10 ລ້ານກະ ເຂົາກໍເລີຍສະໝໍຢູ່ ພໍດີວ່າເຮັດຊະ ໝູ່ແມ່ຍັງອັນຫັ້ນແຮງນີ້ ຜູ້ເອີຍວ່າ ເຮັດສຳມະໂນຄົວໃຫ້ແມ່ຊະ ອອກກັນໄປ ເຮົາກໍ ຄັນມັນເຂົ້າແລ້ວມັນອອກ ເອົາອອກບໍ່ໄດ້ ຜູ້ນັ້ນວ່າ ຈັກເຂົ້າຫຍັງແລ້ວ ເອົາເຂົ້າອອກແລ້ວອອກບໍ່ໄດ້ຫັ້ນນະ. ເອົາອອກຢູ່ຕິດຕົວໄດ້ຢູ່ 10-20 ພັນ ຜູ້ນີ້ວ່າ. ເອົາອອກແລ້ວເຂົ້າບໍ່ໄດ້. ເອົາອອກແລ້ວເຂົ້າບໍ່ໄດ້ ມັນເປັນເດືອນເປັນປີເດ້ເງິນເຂົານີ້. ເພິ່ນຜູ້ຊາຍນະ. ໝໍນີ້ປະຢັດເດ້. ໄດ້ຢູ່ ພໍໄດ້ຈ່າຍໄດ້ໃຊ້ ວ່າເປັນລ້ານເປັນແສນນີ້ບໍ່ມີໃນຖົງ. ໝໍປະຢັດແລ້ວ ແຕ່ຊື້ລົດຊື້ຫຍັງ ຄຳແມ່ວ່າ ໂອ້ຍ ຊື້ລົດເດີເພາະ ເຂົາຊື້ແລ້ວເຂົາຈຶ່ງບອກ. ເຈົ້າກໍບໍ່ຖາມເບິ່ງຄົນຫຼາຍຄົນນີ້ ຖາມນາຍບ້ານນາຍຫຍັງເພິ່ນ? ຖາມຫຍັງ? ວ່າເລື່ອງອັນນີ້ລະ ເລື່ອງສົມມຸດວ່າເປັນນັ້ນເປັນນີ້ມານີ້ ນີ້ອັນບ່າວໂທນີ້ ນ້ອງເພິ່ນມາ ມື້ອື່ນມື້ຮືຊິໄປຖາມທ່ານໝໍສຸທອນນີ້ເດ້. ເພິ່ນລຶ້ງກັບນີ້ເດ້ ແລ້ວຊິໄປຖາມລາຍລະອຽດວ່າອັນນັ້ນອັນນີ້ແຫຼະ ຊິວ່າຈັ່ງໃດ ແລະທາງນີ້ບໍ່ຮັບ ເພາະທາງນີ້ຊິເອົາເມືອຢູ່ບ້ານນ້ອງເພິ່ນນະ. ເມືອຢູ່ບ້ານນາຊາຍພຸ້ນ. ຫັ້ນນະ. ຖາມສົມມຸດວ່າທາງບ້ານເພິ່ນຊິບໍ່ຮັບແຫຼະ ເພິ່ນຊິເອົາຜູ້ນີ້ເມືອພຸ້ນ ຊິບໍ່? ຢ້ານທາງນັ້ນກະສ່ອງບໍ່ເຫັນ ເງິນຄຳບໍ່ມີເທົ່ານັ້ນເທົ່ານີ້ເນາະ. ໃຜກະຊາວໄຮ່ຊາວນາເດ້ ລູກກະຮັບຈ້າງຄືທົ່ວໄປຫັ້ນແຫຼະ. ໂດຍ ນັ້ນແຫຼະ ຈັ່ງວ່າຢາກໃຫ້ຖາມເບິ່ງເພິ່ນຫັ້ນນະ ວ່າ ຖາມກັບເພິ່ນວ່າ ຫາຈຸເຂົານຸ ເຂົາບໍ່ເຂົາ ກໍວ່າເຮັດສຳມະໂນຄົວຊະ ບໍ່ມີເງິນ ກໍເງິນ ເພິ່ນບອກຫັ້ນນະ ເຂົາຊິກິນ. ລຸງເຕະຫັ້ນບອກ ເຂົາວ່າລຸງນ້ອຍເຂົາ ເຈົ້າສອງຫົວນີ້ກໍໄດ້ 6,000 6,000 ເກັບຄົນລົ້ມຄົນຕາຍ 6,000 ກີບໜຶ່ງ. ເຂົາຫັ້ນແຫຼະ ມັນຈັ່ງລາຍລະອຽດ ຂ້ອຍວ່າ. ມັນຈັ່ງຢູ່ໃນບ້ານໃນເມືອງເນາະ. ເປັນວຽກເປັນງານກໍໄປຊ່ອຍໝູ່ ເປັນອັນນັ້ນ ຄ່າກອງຫຼອນນ້ອຍກໍເສຍ 60 ບາງແລ້ວນີ້. ເສຍ ເດ້ ເຈົ້າເສຍຢູ່ນຳຢູ່ເດ້. ເສຍປີກາຍເສຍ 50 ເພິ່ນມາເກັບ. ອັນນັ້ນ ສະແດງວ່າເຈົ້າກໍໄດ້ອັນນີ້ເພິ່ນຢູ່ ໄດ້ເປັນລູກບ້ານເພິ່ນຢູ່ ເພິ່ນຈັ່ງມາເກັບນຳ. ເພິ່ນມາເກັບ. ຄັນຊັ້ນເພິ່ນກໍບໍ່ເກັບແລ້ວອະ. ເກັບ ຄັນວ່າເຮົາບໍ່ມີ ເກັບໝົດ. ເກັບຫັ້ນແຫຼະ ເປັນນັ້ນເປັນນີ້ ເພາະວ່າຮູ້ຈັກວ່າເປັນເລື່ອງເປັນລາວ ວ່າອັນນັ້ນ ພໍໄດ້ອັນຊ່ອຍກັນນັ້ນແຫຼະ ເພິ່ນວ່າແນວນັ້ນນະ. ບໍ່ມີແລ້ວກໍດີລຸງນ້ອຍເອີຍ. ນັ້ນນະ. ຈ້ອຍ ຍັງແຕ່ກະດູກເຈັບ ເອົາຂຶ້ນບ່າຍນີ້ເຈັບ ໂຈມເພິ່ນໄປອັນນັ້ນ ຖ່າຍເບົາ ໄປຖ່າຍຄືຢາກຖ່າຍ ບໍ່ໄດ້ຢູ່ໄດ້ເຊົາແລ້ວ. ມື້ນີ້ແຫຼະອັນວາງນີ້ ທ້ອງລາວບໍ່ດີ ລຳໄສ້ບໍ່ດີເນາະ ລູກເພິ່ນລົງມາຊິພາໄປໂຮງໝໍແລ້ວວະ ຊິໄປກວດເບິ່ງອີກ. ຜູ້ກົກ ຜູ້ກົກກັນເມືອກໍບໍ່ໄດ້ຢູ່. ເຮັດເຄື່ອງຂາຍນະ ບໍ່ໄດ້ຢູ່ເລີຍ ເຂົາບໍ່ໄດ້ນັ່ງລ້າໆ ຄືນີ້ເຮັດເຄື່ອງຂາຍ ປັ້ນຊີ້ນ ຊື້ຊີ້ນມາຂາຍ 3-4 ໂລ ແລ້ວບົດຫໍ່ໃສ່ກະລະເປົາ. ເຂົາກໍບໍ່ຂາຍນາ ເຂົາກໍອັນນັ້ນເນາະ ເຂົາບໍ່ຂາຍກໍບໍ່ໄດ້ກິນນະ ບໍ່ທີ່ຈັກຊິເຮັດໄດ້. ແມ່ນ. ບໍ່ໄດ້ຢູ່ໄດ້ເຊົາເລີຍ. ກິນແລ້ວບໍ່ເຂົ້າເຊົ້າຊ່ຳ ຍັງບໍ່ກິນນະ. ຊຸມເຈົ້າກິນແລ້ວລະວະ? ກິນແຫຼະ. ບໍ່ໄດ້ເຮັດວຽກ 4-5 ມື້ແຫຼະ. ຍາກຫຼາຍ ບໍ່ມີນ້ຳ ມັນຢາກໄປ ເພິ່ນບໍ່ໃຫ້ໄປ ຢ້ານເພິ່ນນີ້ລົ້ມໃສ່ຫີນໃສ່ຫຍັງ. ອັນນັ້ນນະ ຊື້ນ້ຳອັນນີ້ມາໃຫ້ເພິ່ນກິນ ກິນໜ້ອຍໜຶ່ງ ອາດຈະກິນນ້ຳໝາກພ້າວ ກິນໜ້ອຍໜຶ່ງ. ເຂົາກໍມາຢ້ຽມເລື້ອຍຢູ່ລະບໍ່ ລູກເຈົ້ານະ? ມາແຕ່ມື້ນັ້ນແຫຼະ ມາແຕ່ຫຼັງປີໃໝ່ພຸ້ນແຫຼະ. ບໍ່ນີ້ແຫຼະ ລູກຊາຍນັ້ນແຫຼະ. ສອງເທື່ອລະມານີ້ ສອງເທື່ອ. ກໍເປັນແນວໃດແມ່? ກໍແນວນີ້ແຫຼະ. ຄືເກົ່າແຫຼະ ມາວານກໍຖ່າຍຮູບຖ່າຍຫຍັງໃຫ້ເອື້ອຍເບິ່ງ. ແມ່ລູກຖາມເຈົ້າ ຖາມລູກຜູ້ຊາຍນະວ່າ ເຈົ້າຢູ່ນຳໃຜ? ຢູ່ນຳປ້ານ້ອຍ. ຢູ່ໃສເຮືອນປ້ານ້ອຍ? ບໍ່ຈັກ ບໍ່ຈັກໄປທາງ ແຕ່ເກົ່າລາວຮູ້ທາງນີ້ ອຸດົມວິໄລ. ໂດຍ. ບໍ່ຮູ້ແລ້ວ. ໄດ້ຍິນບໍ່ ບ່າວເທຖາມ ເປັນຈັ່ງໃດ ເມື່ອຍບໍ່? ນະ. ບໍ່ໄດ້ເມື່ອຍ. ຄົນແຕ່ເມື່ອຍແມ່ນລຸງນ້ອຍບໍ່? ໂອ້ ຂ້ອຍນີ້ລະເມື່ອຍ ຈົນຮອດບໍ່ໄດ້ຂີ່ ບໍ່ໄດ້ປ່ຽນຮອດເຄື່ອງນະ ຄັນປ່ຽນມັນເປື້ອນ. ນຸ່ງເຄື່ອງເກົ່າເຄື່ອງຂາດນີ້ແຫຼະ ຄັນປ່ຽນເດີ ເອົາອີກແລ້ວ ນຸ່ງເສື້ອກ້າມນະ. ເປື້ອນບໍ່? ມັນເປື້ອນແລ້ວ ໄປວ່າຍນ້ຳວ່າຍຫຍັງນະ. ນຸ່ງເສື້ອອັນນີ້ແຄ່ນີ້ ມັນເປື້ອນກະ ນະ. ຖາມອີກເດີ ບໍ່ໄດ້ເມື່ອຍບໍ່? ລອງຖາມອີກເດີ ບໍ່ໄດ້ເມື່ອຍບໍ່? ບໍ່ໄດ້ເມື່ອຍບໍ່? ຮະ ຄົນທີ່ເມື່ອຍແມ່ນລຸງນ້ອຍ. ໂອ້ຍ ໄປຊື້ຂຽດ ເພິ່ນຊິກິນແນວໜຶ່ງ. ໄປຊື້ຂຽດຊິກິນກົບ ໄປຊື້ກົບໄປກິນໄກ່. ຊື້ຂຽດມາມື້ນັ້ນ ສອງສາມມື້ ເພິ່ນຊິກິນນັ້ນ ເຂົ້າປຽກໄປ. ບໍ່ ຈະກິນນັ້ນ ໄປສັ່ງໄຂ່ລູກ ກໍແລ່ນໄປຊື້ໄຂ່ລູກໃຫ້ເພິ່ນ. ກິນໄຂ່ລູກ ມັນຈະກິນໄຂ່ໄກ່ບໍ່? ປ່ຽນໄປເລື້ອຍໆບໍ່? ຄົນໂຊມັນເລີກກິນເນາະ ຄືເຮົາເລີຍ. ເຂົາກິນຢາກໄປຊື່ນັ້ນແຫຼະ ໄປກິນອີ່ຫຼີມັນກໍກິນບໍ່ຫຼາຍດອກ. ເບິ່ງນ້ອງຄືຊິເມື່ອຍ ແຕ່ວ່າລາວບໍ່ໄດ້ເມື່ອຍ. ບໍ່ ຖາມບໍ່ເມື່ອຍບໍ່ ແລ້ວວ່າເມື່ອຍ ຖາມໄປຖາມມາເມື່ອຍບໍ່? ເຫັນເຂົາມາເຮັດກໍ່ສ້າງ ເກັບເຂົາໝົດເດີ ອັນນີ້ເສຍເດ້ ເຂົາມາແລງວານນີ້. ໃຜນະ ແຕ່ເກົ່າເພິ່ນຈື່ວ່າໜູກັບຕຸ້ຍ. ເຂົາມາເຄິ່ງທີ່ດິນນີ້ນະ ແລງວານນີ້ ໃຜນະ? ອ້າວ ຕຸ້ຍກັບໜູ ເຂົາເຈົ້າບໍ່ຈື່ບໍ່? ໂອ້ຍ ເກັບເຂົາໝົດເດີ ເຄື່ອງມັນຊິເສຍເດ້ ເກັບເຂົາໝົດ ເອົາເຂົ້າ ເອົາເຂົ້າ. ເບິ່ງລູກເພິ່ນນະ ເອົາໝໍ້ແດງໝໍ້ຫຍັງໃຫ້ ຫໍ່ໄວ້ໝົດໄດ໋ ເອົາເຂົ້າໄວ້ໝົດ. ບັດພໍດີເຂົາຊິເຮັດຈຸ່ມ ເພິ່ນວ່າ ໝໍ້ແດງຫັ້ນເດ້ ຫໍ່ໄວ້ ລູກສາວຫຼ້າເພິ່ນເອົາມາຕ້ອນນະ. ສອງໜ່ວຍພັດລົມ ລູກສາວຫຼ້າເພິ່ນມາໃຫ້ ເດ້ ພັດລົມນ້ອຍໆ ກະ ຖ້າໃຜບໍ່ມາກະເປີດໂຕນີ້ສາກໄດ້ ເພິ່ນວ່າ. 500 ບາດ ກະຖືກນີ້ກະ ຄັນໂຕນີ້ບໍ່ມາ ເປີດໂຕນີ້ ຊົນຕົວໃຫ້ເພິ່ນລູກ. ສາກໄຟຟ້າເດ້ ເປີດໂຕນີ້ໃຫ້ເພິ່ນ. ອັນນີ້ມັນໝົດໄຟແລ້ວ ມັນບໍ່ແຮງ. ຮອດ 500 ແມ່ນບໍ່ນີ້ນະ? ບໍ່ແມ່ນ 150,000 ບໍ່ແມ່ນ 500 ບໍ່ຜິດ. ລູກເພິ່ນຊື້ໃຫ້ແມ່ ໃຫ້ ຄັນໂຕນີ້ບໍ່ມາ ເປີດໂຕນີ້. ແຮງສຸດແລ້ວບໍ່ນະ? ຮະ? ແຮງສຸດແລ້ວ. ໄຟມັນໝົດໄຟ. ບໍ່ ຈັກແລ້ວຢູ່ຫະເດ້. ມັນກໍເຢັນຢູ່ບໍ່? ພັດຕົວນ້ອຍນີ້ເດ້ ເຈົ້າໃຫ້ລາວ. ນີ້ເລກ 3 ມັນເປັນ 1 2 3 ຄືກັນຢູ່ນີ້. ນີ້ກໍເຢັນຢູ່. ຢືດຄໍມັນຂຶ້ນບາດນີ້ໄດ້ບໍ່? ຢືດຄໍມັນ. ຮະ? ຢືດຄໍມັນຂຶ້ນໄດ້ບໍ່? ເອົາຂຶ້ນນີ້. ໄດ້ຫັ້ນແຫຼະນີ້. ຂ້ອຍລະງົງເຮັດ ແໜ້ນເບິດເລີຍ ນີ້ໝົດໄຟເລີຍ. ຂອງບໍ່ສາກໄວ້ເຮີ້ຍ. ບໍ່ໄດ້ສາກນະ ບັດອັດ ອັດອັນນີ້ ຂ້ອຍລະງົມເຮັດ ອັດໄດ້ ໄດ້. ຫັກຄໍຂຶ້ນມາ. ຫຶ? ຫັກລົງ. ຫຶ? ຫັກລົງ ຫັກລົງ. ຫັກລົງນີ້. ບໍ່ ຫັກລົງນີ້. ຄົມລົງ. ນີ້ ຂ້ອຍລະງົມເຮັດ. ອັນນີ້ ໂທ້ ແນວໃດໄຄແນວໃດພັດລົມນີ້ບໍ່ ງ່າຍແຕ່ນັ້ນຕົວນີ້. ໝອມວ່າ ງະອອກຄືແນວນີ້ ໂທເບິ່ງໝອມ ໂອ້ຍ ເຈົ້ານີ້ກໍໄມ່ເບິ່ງ ບອກຢູ່. ອັນນີ້ ງົງຄືແນວນີ້ ສາກແຫຼະ ເອົາຕົວນີ້ສາກໄດ້ບໍ່ເທເອີຍ. ອັນນີ້ລູກຊື້ໃຫ້ແມ່ໝົດ ແມ່ນຫຍັງກະ ມາກໍໄດ້ເງິນຫັ້ນນາແຫຼະ ຄັນໄດ້ເງິນໄດ້ຄຳໜຶ່ງອະ ໄປຊື້ຕູ້ເຢັນໃຫ້ເພິ່ນ. ແຊ່ນັ້ນແຊ່ນີ້. ແຊ່ຂອງສົດຂອງຫຍັງມັນຈັ່ງບໍ່ເນົ່າຕິ. ແຊ່ນົມແຊ່ ອັນນັ້ນກໍໄດ້ເງິນຫັ້ນນະ ເຂົາກໍເສຍຄ່າລົດແດ່ນີ້ເດ້ ສາກນີ້ເດ້. ເປີດບາດນີ້ ຊັ້ນຊິເຢັນເນາະ ໃຫ້ເພິ່ນນະ ຊ່າງຊື້ເຂົາກໍບໍ່ເຄີຍເຫັນຈັກເທື່ອ. ເອົາເປີດນີ້ ເປີດແຮງແລ້ວເປັນຈັ່ງໃດ? ເອົ້າ ກົດອີກ ອັນນີ້ ໝໍ້ແດງຫັ້ນກະ ເພິ່ນວ່າຂ້ອຍດີເຮັດຈຸ່ມກິນເດີ ເສັ້ນຮ້ອນ. ຈຸ່ມຂ້ອຍຊິເຮັດເອງຂ້ອຍ. ໝໍ້ແດງກໍຊື້ແຖມລົດ ບໍ່ໄດ້ຊື້ເດ້ ເຂົາແຖມລົດເທົ່າໃດໝໍ້ແດງ. ໝໍ້ຫຸງເຂົ້າກໍໄດ້ແລ້ວ ພັດລົມກໍລູກຫຼ້າຊື້ໃຫ້ນີ້ 380,000 ໄປຊື້ໃຫ້ລົດມາແລ້ວກໍພັກຜ່ອນ ຈັ່ງໄປຊື້ພັດລົມໃຫ້ແມ່ກ່ອນ. ເງິນຂ້ອຍເຂົາໃຫ້ແລ້ວ ຈະຈົກໄປຊື້ ເຂົາວ່າເອົາໄວ້ຊື້ກິນ ປະໃນຖົງມາແລ້ວ ເຂົາກໍໄປຊື້ໃຫ້. ອັນນີ້ຊື້ໃຫ້ກໍສາມກໍ ອັນນີ້ລູກຊື້ໃຫ້ນະ. ເຂົາຊື້ໃຫ້ດອກຟືນດອກໄຟແດ່ ຫຼາຍແນວແຫຼະ. ຜູ້ເອື້ອຍຜູ້ກົກກໍໝົດຫຼາຍແຫຼະ. ໂດຍ ຜູ້ກົກໝົດຫຼາຍແຫຼະ ຄັນຈົດກໍຢູ່ຫຼາຍລ້ານ. ຫຼາຍລ້ານເຕີບແລ້ວ ເຂົາບໍ່ໄດ້ວ່າແນວໃດໝົດ. ຄະແນນແມ່ຫັນແຮງລະຢ່າ. ໂດຍ ນອນອັນນີ້ແຫຼະ. ນອນພັກຜ່ອນ. ນັ້ນແຫຼະຊັ້ນເດີ ຊິໄດ້ກັບແລ້ວບັດນີ້ເດີ. ໂດຍ. ແວະເຂົ້າມາຢ້ຽມມາຢາມນີ້ແຫຼະ. ໂດຍ. ອັບເດດອາກອງອາການນຳນີ້ແຫຼະ. ເອົາ ຂຶ້ນໄປເບິ່ງວ່າ ຂຶ້ນເບິ່ງວ່າເຂົ້າຍັງ ເອີຍ ຢ່າດອກ ເຂົ້າຍັງເຄິ່ງຖັງ. ເຂົາເຈົ້າຍັງເຕັມຖັງຢູ່ ຖັງເຊັດກະຕິກຫັ້ນແຫຼະ. ຢ້ານວ່າ ຂຶ້ນໄປເບິ່ງ. ຍັງເຄິ່ງຖັງເຂົ້າໜຽວນະ. ໂດຍ. ຫຼາຍເດືອນເຕີບເນາະ 3 ບັດນີ້ 4 ເດືອນ. ບັດນີ້ອັນພີ່ນ້ອງມານະ ເຂົາຊິນອນພີ້ບໍ່? ຈັກຊິກັບເມືອແລ້ວວະ ຂີ່ລົດສ່ວນຕົວມາ ລົດໂດຍສານນັ້ນເດ. ເອີ ວ່າມານອນຄ້າງຄືນຄ້າງຫຍັງ? ຈັກ ເພິ່ນຊິເວົ້າ ກາງຄືນເຈົ້າກໍປັດໃຫ້ເຂົານອນເທົ່ານັ້ນ. ເອີ ຜ້າຫົ່ມຫໍ່ໄວ້ຢູ່ເທິງທັງໝົດ. ໃຫ້ເຂົານອນ ໜູກັດ ເວົ້າບໍ່ໄດ້ ເພິ່ນນອນກໍນອນ. ເພິ່ນບໍ່ນອນແລ້ວກໍແລ້ວແຕ່ ເພິ່ນກໍຍາກລູກນ້ອຍລູກເລັກແດ່. ໂດຍ. ເອົາ ກັບກ່ອນບັດນີ້ເດີ. ໂດຍ. ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ ສະບາຍດີເດີປ້າໂມເດີ. ກັບກ່ອນເດີ ນອນພັກຜ່ອນຊະເຈົ້າກະ ສະບາຍ ສະບາຍ ນອນພັກຜ່ອນ ເມື່ອຍກະກັບກ່ອນບັດນີ້.